ນັ່ງໃດ ເອົາສາດໄປນັ່ງໄປປູນັ່ງໃດເດີ ອອກຕົນຍາດໂຍມເຮົາເດີ. ກຸຕິຍາພໍ່ຕູ້ກະນັ່ງໃນໂລດເນາະ ເພາະວ່າຜູ້ຊາຍເຮົາເນາະ. ແລ້ວກໍກຸຕິພະອາຈານສົມເດັດນີ້ກະໄປນັ່ງພັກເຊົາໄດ້ເນາະ. ຈຳເປັນຖ້າຝົນຕົກເນາະ ຫຼືວ່າຢູ່ທາງບ່ອນແຕ່ງກິນກະມີບ່ອນ ມີສາດມີຫຍັງກະປູນັ່ງນຳກັນກະໄດ້ເນາະ. ມັນຈຳເປັນ ເພາະວ່າຝົນຕົກນີ້ຄືຊິຕົກດົນຢູ່ເບິ່ງນີ້ເນາະ. ຄືວ່າເຮົາຊິໄດ້ເລີ່ມພິທີນີ້ກະຈັກສາເວລາແນວໃດເນາະ. ຍັງຢາກອອກກັນແດ່ກະໄດ້ເນາະ ອາຮາມເຮົາເນາະ. ຄັນຮອດກະເປີດພັດລົມໄດ້ເນາະ. ຝົນຕົກແລ້ວກະພີ່ນ້ອງເຮົາກະມາຫຼາຍ ອັນນີ້ກະຖືວັນເສົາວັນອາທິດແດ່ເນາະ. ອັນນັ້ນກະແມ່ນອັນໜຶ່ງ. ອັນທີສອງມາກະຄືວ່າມື້ນີ້ເນາະ ຕອນແລງເນາະ ທາງຄະນະກຳມະການກະຊິມີລາຍລະອຽດເນາະ ອາຈານພອນຊິໄດ້ເວົ້າສູ່ຟັງ ວ່າຕັກບາດແລ້ວຕອນແລງເຮົາຊິມີປະເພນີຫຍັງເນາະ ຊິພາລູກພາຫຼານເຮັດຫຍັງເກາະ ລາຍລະອຽດເພິ່ນກະໄດ້ປະຊຸມກັນ ຕົກລົງກັນທັງໝົດເນາະ ການໄປຕັກບາດຂອງພວກເຮົາເນາະ. ເປັນເອກະພາບສາມັກຄີກັນທັງພໍ່ແມ່ຄູບາອາຈານ ທັງອອກຕົນຍາດໂຍມເບິດທັງໝູ່ບ້ານເນາະ. ເອົາ ຈັ່ງໃດກະເພິ່ນຊິເວົ້າສູ່ຟັງເນາະ.